ສະບາຍດີທຸກຄົນ, ຕ້ອນຮັບເຂົ້າສູ່ Channel ພອນໄຊ ສິງນ້ອຍ. ກັບມາພົບກັນອີກເຊັ່ນເຄີຍເນາະ, ເຊິ່ງວ່າຄລິບວິດີໂອນີ້ ສິງນ້ອຍກໍຈະມາໃນຫົວຂໍ້ກ່ຽວກັບຄຳອວຍພອນປີໃໝ່ເປັນພາສາຫວຽດນັ້ນເອງເນາະ, ເຊິ່ງສິງນ້ອຍລວບລວມເອົາ 10 ຄຳອວຍພອນມາໃຫ້ທຸກຄົນໄດ້ເບິ່ງໄດ້ຊົມກັນເນາະ ວ່າຈະມີຄຳອວຍພອນຫຍັງແດ່. ເຊິ່ງປີໃໝ່ກໍເປັນການອວຍພອນກ່ຽວກັບຄວາມໂຊກດີ, ເງິນຄຳ ແລ້ວກະຄວາມສຸກ, ສະຫວັດດີພາບ ຫຼືວ່າຄວາມຮັກ, ການປະສົບຜົນສຳເລັດໃນໜ້າທີ່ວຽກງານອີ່ຫຍັງທຳນອງນີ້ເນາະ. ເຊິ່ງກໍຈະມີແບບຄຳອວຍພອນທີ່ວ່າເປັນຄ່ອນຂ້າງທີ່ຈະເປັນທາງການແດ່, ການອວຍພອນແບບໝູ່ເພື່ອນ, ຄົນສະໜິດ ຫຼືວ່າການອວຍພອນຄູອາຈານນັ້ນເອງເນາະ. ເຊິ່ງກະໄປເບິ່ງກັນເລີຍວ່າຈະມີຄຳອວຍພອນຫຍັງແດ່. ເຮົາມາເລີ່ມທີ່ຄຳອວຍພອນທຳອິດກັນເລີຍເນາະທຸກຄົນ. ສຳລັບຄຳອວຍພອນທຳອິດກໍຈະອວຍພອນວ່າ Chúc mừng năm mới 2019. ສະບາຍດີປີໃໝ່ 2019 ຫຼືວ່າສຸກສັນວັນປີໃໝ່ 2019 ນັ້ນເອງເນາະ. ເຊິ່ງວ່າກໍມີຄວາມໝາຍສອງຢ່າງ, ທຸກຄົນສະດວກແນວໃດກະຄິດວ່າໂຕໃດມ່ວນກໍອວຍພອນໄດ້ເລີຍ. ແຕ່ວ່າເຮົາກໍຈະເວົ້າງ່າຍໆວ່າ Chúc mừng năm mới 2019 ເນາະ. ໂອເຄ. ສຳລັບຄຳອວຍພອນທີສອງກໍຈະອວຍພອນວ່າ Chúc mọi điều tốt đẹp trong năm mới nhé. Happy New Year. ກໍຈະມີຄວາມໝາຍວ່າ ຂໍໃຫ້ມີແຕ່ສິ່ງດີໆໃນປີໃໝ່ເດີ. ສຳລັບ Happy New Year ນີ້ກໍແມ່ນສັບພາສາອັງກິດເນາະ, ເປັນສັບສາກົນ, ເຊິ່ງວ່າກໍມີຄວາມໝາຍຄືກັນກັບ Chúc mừng năm mới ເນາະ, ສະບາຍດີປີໃໝ່ນັ້ນເອງ. ສຳລັບຄຳອວຍພອນໂຕນີ້ກໍເປັນການອວຍພອນໃຫ້ມີແຕ່ສິ່ງດີໆເຂົ້າມາໃນປີໃໝ່ນັ້ນເອງເນາະ. ໂອເຄ ເຮົາມາຕໍ່ທີ່ຄຳອວຍພອນທີສາມກັນເລີຍ. ສຳລັບຄຳອວຍພອນທີສາມກໍຈະອວຍພອນວ່າ Chúc năm mới tràn đầy niềm vui ຫຼືວ່າອ່ານອີກສຳນຽງໜຶ່ງວ່າ Chúc năm mới tràn đầy niềm vui ກໍໄດ້ຄືກັນເນາະ. ກໍມີຄວາມໝາຍວ່າ ຂໍໃຫ້ປີໃໝ່ເຕັມໄປດ້ວຍຄວາມສຸກເນາະ, niềm vui ນີ້ກໍແມ່ນຄວາມສຸກນັ້ນເອງເນາະ. ສຳລັບຄຳອວຍພອນຕໍ່ມາກໍຈະອວຍພອນວ່າ Năm mới bình an, chúc luôn vui vẻ, chúc an khang, chúc mừng năm mới. ສຳລັບຄຳອວຍພອນນີ້ກໍມີຄວາມໝາຍວ່າ ປີໃໝ່ຢູ່ເຢັນເປັນສຸກ, ຂໍໃຫ້ມີແຕ່ຄວາມສຸກ, ຂໍໃຫ້ມັ່ງມີສີສຸກ, ສະບາຍດີປີໃໝ່ນັ້ນເອງເນາະ. ບິງອານນີ້ກໍມີຄວາມໝາຍວ່າສະຫງົບສຸກ ຫຼືວ່າສັນຕິພາບເນາະ. ເຮົາກໍຈະແປໃຫ້ມັນມ່ວນໆ ກໍຕາມຮູບພາບທີ່ຂຶ້ນຢູ່ນີ້ເລີຍເນາະ. ສ່ວນ vui vẻ ກໍມີຄວາມໝາຍວ່າມ່ວນຊື່ນ ຫຼືວ່າມີຄວາມສຸກນັ້ນເອງເນາະ. An khang ກໍມີຄວາມໝາຍວ່າມັ່ງມີສີສຸກ, ຢູ່ດີມີແຮງນັ້ນເອງເນາະ. ໂອເຄ ມາຕໍ່ທີ່ຄຳອວຍພອນຕໍ່ມາກັນເລີຍ. ຄຳອວຍພອນຕໍ່ມາກໍຈະແມ່ນ Chúc em may mắn năm mới, ຂໍໃຫ້ເຈົ້າໂຊກດີໃນປີໃໝ່. Chúc bạn và gia đình của bạn luôn vui vẻ trong năm mới, ຂໍໃຫ້ເຈົ້າ ແລະ ຄອບຄົວຂອງເຈົ້າມີແຕ່ຄວາມສຸກໃນປີໃໝ່ເດີ. Chúc mừng năm mới, an khang thịnh vượng, ສະບາຍດີປີໃໝ່, ຢູ່ດີມີແຮງ, ຈະເລີນຮຸ່ງເຮືອງ. ຫຼືຈະແປອີກຄວາມໝາຍໜຶ່ງກໍແມ່ນ ສະບາຍດີປີໃໝ່, ກິນດີຢູ່ດີ, ມັ່ງມີເງິນທອງ. Chúc mừng năm mới, an khang, như ý, hạnh phúc, bình an. ສະບາຍດີປີໃໝ່, ຢູ່ດີມີແຮງ, ສົມປາດຖະໜາ, ມີຄວາມສຸກ, ມີສັນຕິພາບ. Xin chúc mọi người một năm mới dồi dào sức khỏe, gặp nhiều may mắn và thành công trong công việc. ຂໍອວຍໄຊໃຫ້ພອນແກ່ທຸກຄົນ, ປີໃໝ່ຈົ່ງມີສຸຂະພາບສົມບູນແຂງແຮງ, ມີໂຊກມີໄຊ ແລະ ປະສົບຜົນສຳເລັດໃນໜ້າທີ່ວຽກງານ. Năm mới chúc cha mẹ có sức khỏe và hạnh phúc bên gia đình. ປີໃໝ່ຂໍໃຫ້ພໍ່ແມ່ມີສຸຂະພາບທີ່ແຂງແຮງ ແລະ ຄອບຄົວມີຄວາມສຸກ. ສຳລັບຄລິບວິດີໂອນີ້ກໍໝົດພຽງເທົ່ານີ້ເນາະ. ໃຜທີ່ວ່າເບິ່ງຈົບແລ້ວກໍຢ່າລືມກົດໄລ ກົດແຊ ຫຼືວ່າ Subscribe Channel ພອນໄຊ ສິງນ້ອຍແດ່ເດີ ເພື່ອເປັນກຳລັງໃຈໃຫ້ສິງນ້ອຍເຮັດຄລິບໃໝ່ໆອອກມາໃຫ້ທຸກຄົນໄດ້ຕິດຕາມກັນນັ້ນເອງເນາະ. ສຳລັບຄລິບນີ້ກໍເບິດພຽງເທົ່ານີ້, ພົບກັນໃໝ່ໃນຄລິບໜ້າເດີ. ສະບາຍດີ.